ມາໄປຫຍັງມື້ນີ້ນະ? ມາທ່ຽວງານບຸນບັ້ງໄຟພີ່ນ້ອງຈ້າ. ຈ້າ ໄປກັນເລີຍໄປ. ບຸນບັ້ງໄຟບ້ານທ່າໂພ. ມາຫຼາຍຄົນ ຫຼາຍຄົນກັບບ່າວບອຍ ແມ່ໃຫຍ່ສອນ. ໂອ້ຍ ມາງານບຸນບັ້ງໄຟທຸກຄົນ ບ້ານທ່າໂພ. ມາກັບຊຸມບ່າວບອຍ ທີມງານຢູທູບຄືເກົ່າ. ຕີກລົດ ເຮີ້ຍ ລົດ ໄປພໍ້ກັນຢູ່ອັນນັ້ນ ຢູ່ບ່ອນຈູດບັ້ງໄຟທຸກຄົນ. ກະດູກກໍມີ ແຊບໆເນາະ. ແມ່ໃຫຍ່ສອນກໍໄດ້ຜູ້ບ່າວນ້ອຍໄດ້ທຸກຄົນນີ້ນະນີ້ ຍ່າງນຳກາງກັນ. ດຽວກັນ. ປາດ ຂີ້ຝຸ່ນເຂົ້າຫູດັງ ພວກຢືນຢູ່ນີ້ຈົນເບິດ. ຄັນບໍ່ມາພັດອັນ ຄຶດຄອນເທັນບອກທຸກຄົນ ກໍເລີຍມາຫາທຳຄລິບ ທຳຢູທູບ. ແດດ ແດດ ທຸກຄົນ ແດດ. ຮ້ອນ ຮ້ອນພີ່ນ້ອງ. ຊິກິນເຂົ້າທຸກຄົນ. ບັ້ງໄຟ ບັ້ງໄຟກຳລັງຂຶ້ນ. ກັບໄປກັບມາຄືເກົ່າ. ເທັນ ເທັນນະພີ່ເທັນ. ເອົາ ຂໍປະກາດຫາທ່ານ ໂອ້ຍ ທອງຈັນບໍ່? ທ່ານທອງຈັນ ມາຈາກບ້ານໜອງອີງ ມາຫາໃຈ ມາທາງເວທີນິດໜ້ອຍ ມາທາງໜ້າເດີ ມາທາງໜ້າເວທີເດີ ທາງເສຍສຸພາມິວສິກ ມາທາງໜ້າເວທີແດ່ ມາເບິ່ງແດ່ ມັນແມ່ນຫຍັງແດ່ ຂ້ອຍບໍ່ຈັກຈະເບິ່ງ. ຫົວໜ້າສຸພາມິວສິກ ອໍ ໄດ້ ໄດ້ ອັນນີ້ເທບພອນໄຊໄດ້ ເຈົ້າໄປໜ້າເວທີເບິ່ງ ຕູ້ເຈົ້າຂາດສາມບາດ ສາມປາກແລ້ວ ເຈົ້າໄປກວດເບິ່ງກ່ອນ ແມ່ໃຫຍ່ ກວດໃຫ້ຂ້ອຍແດ່ ແມ່ໃຫຍ່ສອນເດ້. ໂອ້ ບັ້ງໄຟນະເຕັມຢູ່. ນັ່ງກະຊູມກ້ອງ ບັ້ງໄຟຂ້າງລ່າງ ຖານທີສາມ ດ້ານຕາເວັນອອກ ແມ່ນບັ້ງໄຟຂ້າງລ່າງຂອງທ່ານລາຍງານປະຈຳທີມງານບ້ານ ລາດ ຊ.6 ເນາະ ຂຶ້ນຖານທີສາມ ຂຶ້ນຖານທີສາມ ສຳລັບເຈົ້າຂອງບັ້ງໄຟແມ່ນທ່ານໄລນານ ທ່ານໄລນານ ຊຳນານ ບ້ານໂນນເຮົາເດີ. ເພິ່ນກໍປະກອບສ່ວນບັ້ງໄຟ ຈູດຖວາຍຟ້າຖວາຍແຖນ ຂໍຟ້າຂໍຝົນປະຈຳປີ ປີນີ້. ເອົາ ຫຼັງຈາກກ່ອນຊິລົງໄຮ່ລົງນາ ແລະກະທີມງານບັ້ງໄຟເດີ ເພາະວ່າບັ້ງໄຟເຮົາແມ່ນຂະໜາດໃຫຍ່ ເກີດເຄື່ອງໄດ້ ຖານທີໜຶ່ງ. ເຈົ້າ ພ້ອມແລ້ວບໍ່? ເອົາ ພ້ອມແລ້ວຍົກສູງເດີພີ່ນ້ອງເດີ. ຂາເສຍເພິ່ນຢາກເບິ່ງໄດ້ ວ່າບັ້ງໄຟພີ່ນ້ອງທາງປ້ຳນ້ຳມັນຫົວຫາດ ເມືອງໄຊບົວທອງ ເຈົ້າ ປ່ອຍຫາງເຄື່ອງແລ້ວ ເຈົ້າ ໂອເຄ. ມັນກໍບໍ່ເຫັນດອກ ທຸກຄົນ ມັນກ້ອງເຂົາຊູມ ຂຶ້ນສູງໆ ລົງຊ້າໆ ຂໍໃຫ້ສັ່ງເຈົ້າຄະແນນຫຼາຍໆ ຈົ່ງໂຊກດີ. ໜຶ່ງ ສອງ ສາມ ໄປ ເດີນໜ້າໄດ້ເດີພີ່ນ້ອງເດີ ພີ່ນ້ອງຫົວຫາດເດີ ທາງໃດ ໂອ້ຍ ບໍ່ແມ່ນ ບໍ່ແມ່ນຫົວຫາດໃດ ອັນພີ່ນ້ອງທາງໃດເນາະນີ້ ບໍ່ຮູ້ເຈົ້າພາບເພິ່ນ. ອໍ ຢູ່ທາງພຸ້ນ ອັນຖານທີສາມແລ້ວແມ່ນເນາະ ອາຈານເນາະ. ໜ້າຈະແມ່ນບັ້ງໄຟຖານຄ້າຍ ສາມ ໄປ. ເອົາບັ້ງໄຟແສນ ພີ່ນ້ອງເອີຍ ບັ້ງໄຟແສນຂຶ້ນໄປແລ້ວ ບັ້ງໄຟ 200,000 ເຈົ້າ ເຈົ້າ ຂຶ້ນສູ່ ເພິ່ນວ່າຖວາຍ ຂໍຟ້າຂໍຝົນ ເຈົ້າ ເຈົ້າ ຕອນນີ້ບັ້ງໄຟຖານທີສາມ ບັ້ງໄຟເຄິ່ງລ້ານ ບັ້ງໄຟເຄິ່ງລ້ານ ໂອ້ ຂຶ້ນໄປອີກແລ້ວເດີພີ່ນ້ອງເດີ. ເຂົ້າກັນ ເມືອງມີເຂົ້າໃຈຮອດ ຖານທີສາມ ບັ້ງໄຟ 500,000 ຖານທີສາມ ຕອນນີ້ກຳລັງຫວ່ານຝົນຫາແກ້ວ. ທ່ານສົມຈັນເດີ ທ່ານສົມຈັນເດີ ຢູ່ບ້ານໜອງອີງ ເມືອງ ຈຳ ນັ້ນເພິ່ນກໍຊິໄດ້ ຕິດຕັ້ງແລ້ວ ອາຈານເອີຍ ຄອບເຈົ້າຖິ່ນເຈົ້າຖານແມ່ນາງນ້ອຍທໍລະນີ. ເຈົ້າ. ເພື່ອບວງສວງເທພາອາລັກທີ່ຮັກສາໃນດິນໃນດອນຕອນຫຍ້າປະຈຳປີນີ້ ຂໍໃຫ້ຄອບຄົວຈົ່ງຢູ່ດີມີແຮງ ໃນການຄ້າການຂາຍ. ເຈົ້າ. ແມ່ນແລ້ວ. ຄ້າຂາຍກະເພື່ອໃຫ້ລ່ຳໃຫ້ລວຍ. ໂດຍ ຂ້ານ້ອຍ. ເງິນໄຫຼນອງທອງໄຫຼມາ. ສາມ. ເຈົ້າ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມນຳມະໂນລົດເດີ. ປາກົດໄດ້ມາຄົນຈະທຸກຈົນເງິນໃກ້ ຂະໜົມເງິນຄຳແກ້ວ ໃຫ້ໄຫຼມາຄືນ້ຳແກ່ງ ເງິນແບ່ງແສນແບ່ງລ້ານ ໃຫ້ໄຫຼເຂົ້າສູ່ຖົງເດີ ເຈົ້າພາບບັ້ງໄຟ. ເອົາເດີ ບັ້ງໄຟເຮົາເດີ ເຈົ້າພາບອັນທີມງານມືມິກ ບໍ່ ບໍ່ ບໍ່ມັກ. ຕອນນີ້ ສາມ ຊຸດຫາງເຄື່ອງ ສາມ ຈັດເຕັມ ຊຸດຫາງເຄື່ອງຈັດເຕັມ. ໂອ້ຍ. ປ່ອຍຫາງເຄື່ອງແລ້ວ. ປ່ອຍຫາງເຄື່ອງແລ້ວ. ກະລຸນາຫຍັບອອກຈາກຖານບັ້ງໄຟເດີ ຂະແນນບັ້ງໄຟບັ້ງນີ້ກໍຄືບັ້ງໄຟເຄິ່ງລ້ານເດີ. ເຈົ້າ ເຈົ້າ 2 ລ້ານ 2 ລ້ານ 2 ລ້ານ. ບັ້ງໄຟເຄິ່ງລ້ານ. ເຈົ້າ ເຈົ້າ. ໂອເຄ. ໂອເຄ. ຫຍັບອອກຈາກຖານຈູດປະມານ 100 ແມັດເປັນຢ່າງຕ່ຳເດີ ເພື່ອຄວາມປອດໄພ. ເພື່ອຄວາມປອດໄພຂອງພີ່ນ້ອງ. ໂອເຄ. ອາເຊຍຜູ້ຊົມເດີພີ່ນ້ອງເດີ. ເຈົ້າ. ຖ້າພ້ອມແລ້ວ ຫາງເຄື່ອງເປັນທີ່ຮຽບຮ້ອຍແລ້ວ ຂໍໃຫ້ທີມງານເຮຍໄລ່ນາງສຳນານ ຂຶ້ນສູງໆ ລົງຊ້າໆ ໃຫ້ ໄດ້ຫຼາຍໆ. ໂອ້ຍ ໄປ. ນັບສາມ ສອງ ໜຶ່ງ ໄປ. ເອົ້າ ມິວສິກມາ. ມິວສິກມາເລີຍ. ເອົາປິດໄມໄວ້ຈັກ 3 ນາທີ ປ່ອຍເພງເດີ ຜູ້ໃດເວົ້າປິດໄມ. ໄປຂຶ້ນສູ່ຮາດສູ່ເວທີ ເອົາ. ແລະການສຳລັບຖານທີສອງ ຖານທີສອງນັ້ນກໍຄື ບໍ່ໃຫ້ວ່າກັນ ຖືວ່າປ່ອຍໄປເລີຍເດີ. ບໍ່ຢູ່ໃນຄະນະກຳມະການບໍ່ ບັ້ງໄຟບາດນີ້. ບັ້ງໄຟຖານທີໜຶ່ງນີ້ແມ່ນເພິ່ນບໍ່ໄດ້ມາ ແຈ້ງທາງຄະນະກຳມະການເນາະ. ເພາະວ່າທາງພຸ້ນບໍ່ມີ. ຂໍໃຫ້ທ່ານຈົ່ງໂຊກດີ ຂຶ້ນສູງໆ ລົງຊ້າໆ ທຳຄະແນນໄດ້ຫຼາຍໆ ໃຫ້ເຈົ້າພາບບັ້ງໄຟຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ຕາມຄວາມມຸ່ງມາດປາດຖະໜາ. ໜຶ່ງ ສອງ ສາມ ໄປ. ໄປໄດ້ບໍ່? ໄດ້ບໍ່ພີ່ນ້ອງ ໄດ້ບໍ່? ຖ້າບໍ່ໄດ້ເອົາໃສ່ທີສອງເດີ. ເອົານຳໄປ. ເອົາລອກໄປເດີ. ຂໍໃຫ້ທີມງານຖານທີໜຶ່ງ ບັ້ງໄຟຍົກທຸງຂຽວເປັນທີ່ຮຽບຮ້ອຍແລ້ວ. ເຈົ້າ. ຂຶ້ນສູງໆ ລົງຊ້າໆ ໄດ້ເວລາຫຼາຍໆ ຂໍໃຫ້ທ່ານຈົ່ງໂຊກດີ. ສາມ ສອງ ໜຶ່ງ ໄປ. ໄປບໍ່ໄດ້. ໄປບໍ່ໄດ້ ຄັ້ງທີສອງໄປບໍ່ໄດ້ ເອົາຄັ້ງທີສາມ. ມາແລ້ວ ໄປມາແລ້ວ ໄປເວົ້າແລ້ວ ໄປມາແລ້ວ ໄປບໍ່ໄດ້. ໃຫ້ພີ່ນ້ອງອອກໄກໆເດີພີ່ນ້ອງເດີ. ຕອນນີ້ ເອົາ ປະຊາສຳພັນເຖິງ ຢຸດ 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 ເຫັນບໍ່ນີ້ ປະຊາສຳພັນເຖິງ ອັນນ່າ ພີ່ນ້ອງເດີ ໄອ້ນ້ອງ ໜ່ວຍງານ ໜ່ວຍງານ ພີ່ນ້ອງ ໜ່ວຍງານ ອັນນ່າ ຂ້ອຍວ່າແລ້ວ ບັ້ງໄຟບັ້ງນີ້ບໍ່ໄດ້ມາດຕະຖານ. ເຈົ້າ. ບໍ່ໄດ້ແຈ້ງທາງຄະນະກຳມະການ ເຈົ້າ ອັນທາງໜ່ວຍງານ ພີ່ນ້ອງ ໜ່ວຍງານຮັກສາຄວາມສະຫງົບຄວາມປອດໄພ. ປະຊາສຳພັນອອກແລ້ວ. ປະຊາສຳພັນເດີ ອັນນ່າ ເອົາ ບັ້ງໄຟບັ້ງນີ້ຖືວ່າບໍ່ໄດ້ ຕາໂພ ແລະເຮັດໃຫ້ມີການບາດເຈັບນະ. ໂອ້ຍ ອີ່ຕົນເດ້ພີ່ນ້ອງເດີ ພີ່ນ້ອງຢາກເບິ່ງອີ່ຫຼີ ພີ່ນ້ອງເອີຍ ບໍ່ເຄີຍເຫັນບັ້ງໄຟແສນ ບັ້ງໄຟລ້ານ ເຈົ້າ ນະ. ແຕ່ວ່າທາງກຳມະການ ສະເໜີທ່າໂພເຮົາ ຈາກທ່າໂພ ໂດຍ ຂ້ານ້ອຍ ເພິ່ນກໍມາຊື້ບັ້ງໄຟມາປະກອບສ່ວນ ຈູດຂໍຟ້າຂໍຝົນປະຈຳປີ ປີນີ້ ຖວາຍແທນປີນີ້ ເຈົ້າ ໂດຍ ຂ້ານ້ອຍ. ສຳລັບຖານທີສອງ ບັ້ງໄຟເຄິ່ງລ້ານ ບັ້ງໄຟຂອງປ້ຳນ້ຳມັນພອນສະຫວັນ ເອົາບ້ານຫົວຫາດ ບ້ານສີພູທອງ ບ້ານຫົວຫາດເຄິ່ງໜຶ່ງ ແລະກະທ່າໂພເຄິ່ງໜຶ່ງ. ເຈົ້າ ເຈົ້າ. ລູກເຄິ່ງເດ້. ລູກເຄິ່ງວ່າຊັ້ນ. ເຈົ້າ ເຈົ້າ. ໂດຍ. ຕອນນີ້ກຳລັງຫວ່ານຝົນຫ້າແກ້ວ. ຫຼັງຈາກຫວ່ານຝົນຫ້າແກ້ວແລ້ວ ປ່ອຍຫາງເຄື່ອງ. ເຈົ້າ. ປ່ອຍຫາງເຄື່ອງ. ເຮົາຈະຂຶ້ນຖວາຍແຖນຂໍຟ້າຂໍຝົນເຈົ້າ ປີນີ້ເຈົ້າ. ບັ້ງໄຟບັ້ງນີ້ເຄິ່ງລ້ານເນາະ ຖືວ່າເປັນບັ້ງໃຫຍ່ທໍ່ຫົກ. ຕິດຕາມຊົມນຳກັນເອົາເດີ ຕິດຕາມຊົມນຳກັນເຈົ້າ. ເຈົ້າ. ໂອເຄ. ຫຼັງຈາກ ແຕ່ປະຊາສຳພັນທາງພີ່ນ້ອງເດີ ປະຊາສຳພັນທາງພີ່ນ້ອງເດີ ບັ້ງໄຟບໍ່ແນ່ບໍ່ນອນພີ່ນ້ອງເອີຍ ຍັບຍ້ອຍສວຍໆ ຈາກຫາງບັ້ງໄຟ ຈາກຖານບັ້ງໄຟ ໃນໄລຍະ 100 ແມັດເດີພີ່ນ້ອງເດີ ເພື່ອຄວາມປອດໄພ. ຄະນະກຳມະການຍົກທຸງຂຽວເປັນທີ່ຮຽບຮ້ອຍແລ້ວ ພ້ອມແລ້ວ ປ່ອຍຫາງເຄື່ອງເລີຍເດີ ເທົ່າໃດເດີ. ໃຫ້ທ່ານຂຶ້ນສູງໆ ລົງຊ້າໆ ທຳຄະແນນໄດ້ຫຼາຍໆ. ປ່ອຍຫາງເຄື່ອງ. ໜຶ່ງ ຍັງບໍ່ພາວນັບ ຍັງບໍ່ພາວນັບເນາະ. ຍັງບໍ່ ໂອເຄ ກະມີຫຼາຍຫຼາກສີ. ເອົາ ໂອເຄ ໜຶ່ງ ຢ່າພາວນັບ ຢ່າພາວນັບ. ຍັງປ່ອຍຫາງເຄື່ອງຢູ່. ເຈົ້າ ທຸງບໍ່ທັນນິ່ງ ທຸງບໍ່ທັນນິ່ງ. ເອີຍ ທຸງບໍ່ທັນນິ່ງ. ຫຼັງຈາກປ່ອຍຫາງເຄື່ອງເປັນທີ່ຮຽບຮ້ອຍແລ້ວ ຂໍໃຫ້ເຈ້ຮຽງ ປ້ຳນ້ຳມັນພອນສະຫວັນ ປະຈຳບ້ານຫົວຫາດ ແລະ ທ່າໂພ ຂຶ້ນສູງໆ ລົງຊ້າໆ ໄດ້ເວລາຫຼາຍໆ. ຂໍໃຫ້ທ່ານຈົ່ງໂຊກດີໂຊກໝານ. ນັບສາມ ໜຶ່ງ ໄປເຈົ້າ ຂ້ອຍນັບມາແຕ່ເທິງໄດ໋. ສາມ ສາມ ສອງ ໜຶ່ງ ໄປ. ເອົາ ລະວັງເອີຍ ເຂົ້າມືທ້ອງຈັ່ງວ່າເນາະ. ໂອເຄແລ້ວ ສາມ ສອງ ໄປ. ຂຶ້ນສູງໆ ລົງຊ້າໆ ໄດ້ເວລາຫຼາຍໆ ໂຊກດີໂຊກໝານ. ປ່ອຍເພງນຳຂ້ານ້ອຍເດີ ມາປ່ອຍເພງແດ່ເດີ. ບໍ່ມີເພງ ເອົາ ບໍ່ມີເພງບໍ່ເປັນຫຍັງ. ເພງເຮົາໄປໃສ ເພງເຮົາດັບບໍ່? ໂອ້ຍ ຫາງເຄື່ອງຢູ່ຕະຫຼາດຄັນຂອງເດ້ ຄັນບໍ່ໄຟຂຶ້ນປ່ອຍເພງເຈົ້າ. ຮ້ອນແດດທຸກຄົນເອີຍ. ລໍຖ້າໃຫ້ໄດ້ບັ້ງໄຟລ້ານ. ສຳລັບຖານສາມ ຖານສາມແມ່ນບັ້ງໄຟຂອງທ່ານບຸນເດີ ສິງພະເນຈອນ. ເບິ່ງໄດ້ຊຸດເປື້ອນໆ ຢ່າຟ້າວໄດ໋. ຈັ່ງໃດ ຈັ່ງໃດ ປ່ອຍບັ້ງໄຟແສນນະ ເອົາເພງບັ້ງໄຟແສນນຳເດີ. ຕອນນີ້ບັ້ງໄຟລ້ານກຽມຂຶ້ນຮ້ານຂຶ້ນຖານ.